ສະບາຍດີ, ມື້ນີ້ເຂົ້າມາພົບສອງໜຸ່ມນ້ອຍບ້ານນາ. ມື້ນີ້ຈະໄດ້ນຳພາທຸກຄົນເຂົ້າມາຊົມເບິ່ງບັນຍາກາດພິທີອາລາທະນາພະເຈົ້າອົງໝານ ເພື່ອທີ່ຈະລົງຫົດສົງໃນວາລະໂອກາດປີໃໝ່ລາວ ຢູ່ທີ່ວັດຊຽງທອງ ໄຊຍະໂລຫະລາມາທິບໍດີມະຫາວິຫານ. ພະເຈົ້າອົງໝານນີ້ຖືວ່າເປັນອີກອົງໜຶ່ງທີ່ສັກສິດ ທີ່ຊາວເມືອງຫຼວງພະບາງໃຫ້ຄວາມເຄົາລົບ ແລະ ນັບຖືຢ່າງຫຼວງຫຼາຍ. ປັດຈຸບັນນີ້ພະເຈົ້າອົງໝານໄດ້ປະດິດສະຖານຢູ່ທີ່ວັດຊຽງທອງ. ມື້ນີ້ຖືວ່າເປັນວາລະໂອກາດທີ່ດີ ໄດ້ມີພະເຖລະນຸເຖລະ ແລະ ພະສົງສາມະເນນ ພ້ອມດ້ວຍເຖົ້າແກ່ແນວໂຮມການຈັດຕັ້ງບ້ານ ແລະ ປະຊາຊົນ ນ້ອຍໃຫຍ່ຍິງຊາຍ ໄດ້ເຂົ້າມາຮ່ວມໃນພິທີອາລາທະນາພະເຈົ້າອົງໝານນີ້ ເພື່ອທີ່ຈະລົງຫົດສົງໃນວາລະໂອກາດປີໃໝ່ລາວ. ກໍໄດ້ມີພໍ່ແມ່ປະຊາຊົນໄດ້ກຽມເຂົ້າຕອກດອກໄມ້ ແລະ ນ້ຳ ເພື່ອທີ່ຈະມາຫົດສົງພະເຈົ້າອົງໝານ ເພື່ອໃຫ້ເປັນສິລິມຸງຄຸນແກ່ຕົນເອງ ແລະ ຄອບຄົວ.